ເປັນຈັ່ງໃດເຫັນແຫຼະ? ກໍເປັນຄັ້ງແລກ. ຄັ້ງແລກ. ວ້າວ ຕື່ນເຕັ້ນບໍ່? ຕື່ນເຕັ້ນ ຕະລຶງ ບໍ່ຄິດວ່າຊິມີແບບນີ້. ຕື່ນເຕັ້ນຕະລຶງເລີຍບໍ່? ຄືບໍ່ພາມາແຕ່ກີ້? ບໍ່ຄິດບໍ່ຝັນວ່າຊິເຫັນແບບນີ້ຢູ່ ແມ່ນ ເຂົ້າມາ ບົນດິນແມ່ນບໍ່? ແມ່ນ ສະຫວັນບົນດິນບໍ່ນີ້? ສະຫວັນບົນດິນ ສະຫວັນບົນດິນ. ຖ້າໃຜຢາກມາ ເຊື່ອແລ້ວບໍ່ວ່າມີຈິງ? ເຊື່ອແລ້ວ ໄດ້ມາເຫັນ ດ້ວຍຕົວເອງ. ຕື່ນເຕັ້ນບໍ່? ໃຫ້ມາຄັ້ງແລກ ຕື່ນເຕັ້ນບໍ່? ແລ້ວກໍວ່າແບບປະທັບໃຈທຸກຄົນພຸ້ນ. ວ້າວ ສະບາຍດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວ ແລະກໍຕ່າງປະເທດນຳເດີຈ້າເດີ. ມື້ນີ້ໄດ້ມີໂອກາດມາເດີນທ່ຽວຊົມສວນເບັນຈາກິຕິອີກແລ້ວຈ້າ. ຫຼັງຈາກທີ່ນ້ອງຂວັນບໍ່ໄດ້ມາດົນໆ ມື້ນີ້ກໍເລີຍມີໂອກາດໄດ້ມາເນາະ ແລະກະພານ້ອງມິມີມາເບິ່ງ ຊິພານ້ອງມິມີມາເບິ່ງ ເອີ້ນວ່າ ທາງຂຶ້ນສະຫວັນຢູ່ບົນດິນ ເປັນຄັ້ງແລກຂອງນ້ອງມິມີເພິ່ນເນາະ ວ່າຊິເຊື່ອຫຼືບໍ່ເຊື່ອກະລອງໄປເບິ່ງ ລອງໄປຕິດຕາມເບິ່ງນຳກັນເດີຈ້າທຸກຄົນ ວ່າມັນຊິງາມຂະໜາດໃດເນາະ. ໂອເຄ ດຽວເຮົາໄປເບິ່ງໄປຊົມກັນເລີຍຈ້າ. ສະບາຍດີເດີ FC ສາວຂວັນເດີ. ສະບາຍດີນ້ອງມິມີ. ສະບາຍດີຈ້າ. ມື້ນີ້ນ້ອງມິມີຊິໄປໃສນີ້? ມື້ນີ້ນ້ອງມິມີຢູ່ຊິໄປເບິ່ງທາງຂຶ້ນສະຫວັນ ກໍເປັນຄັ້ງແລກເນາະ ທີ່ໄດ້ມາ. ມື້ນີ້ນ້ອງມິມີຊິໄປເບິ່ງທາງຂຶ້ນສະຫວັນເປັນຄັ້ງແລກ ແຕ່ວ່ານ້ອງມິມີຍັງບໍ່ເຄີຍມາໄງ ກໍເລີຍ ແມ່ນ ນ້ອງມິມີຍັງບໍ່ເຄີຍມາທຸກຄົນ. ຂວັນນີ້ເປັນຄົນນຳທາງເພິ່ນໄປເບິ່ງວ່າມັນມີຈິງຫຼືບໍ່ເນາະທຸກຄົນ. ນ້ອງມິມີລະວັງເດ້ນ້ອງມິມີ. ໃສ? ເຂົາເຈົ້າວິ່ງ ຄົນຫຼາຍອີ່ຫຼີເນາະ. ອອກກຳລັງກາຍ ຄົນຫຼາຍ. ອໍ ເສັ້ນນີ້ກໍເພິ່ງເຄີຍມາເດ້ທຸກຄົນ ນ້ອງມິມີມາສວນເບັນຈາກິຕິ ເດີ ແຕ່ວ່າບໍ່ເຄີຍຮອດບ່ອນນີ້ຈັກເທື່ອທຸກຄົນ. ກໍເປັນຄັ້ງແລກເດ້ທີ່ມາຮອດໃນມື້ນີ້ ຈຸດນີ້ນະ ກວ້າງອີ່ຫຼີເນາະ. ແມ່ນ ກວ້າງ ກວ້າງຫຼາຍ. ເບິ່ງ ຂະໜາດໃນເວລານີ້ເພິ່ນກໍຍັງອອກກຳລັງກາຍກັນ. ແມ່ນ ຕອນນີ້ຈັກໂມງ? ປະມານທຸ່ມໜຶ່ງໄດ້ລະມັ້ງ ທຸ່ມໜຶ່ງ. ທຸ່ມໜຶ່ງເນາະ. ມື້ນີ້ກໍເປັນວັນອາທິດເດີທຸກຄົນ. ມື້ນີ້ວັນອາທິດ ວັນອາທິດ ວັນທີ 21 ທັນວາຄົມ 68. ຄລິບນ້ອງມິມາຖ່າຍນີ້ກໍຊິລົງມື້ລະຄລິບເດີທຸກຄົນ ເພາະວ່ານ້ອງມິມີອອກມາຖ່າຍແຕ່ວັນອາທິດເນາະທຸກຄົນ ບໍ່ຄ່ອຍມີເວລາອອກມາຖ່າຍ. ນ້ອງມິມີກັບນ້ອງຂວັນກໍພໍສ່ຳກັນນະທຸກຄົນ ບໍ່ຄ່ອຍມີເວລາ. ພໍໄດ້ອອກມາແລ້ວກໍຢາກໃຫ້ແບບວ່າຖ່າຍຫຼາຍໆ ແລ້ວກໍມາອອກ ຊິເອົາ ກໍບໍ່ມີເວລາເນາະ ຊິມາຫຼາຍໆຄລິບ. ນ້ອງມິມີເຫັນບໍ່? ວ້າວ ນີ້ທຸກຄົນ ນີ້ ໄປຍ່າງ ຍ່າງ ຍ່າງ. ອຸ້ຍ ຍ່າງ ຍ່າງ. ອັນນີ້ບໍ່ທາງຂຶ້ນສະຫວັນນະ? ຍ່າງ ຍ່າງ ນີ້ແຫຼະ ນີ້ແຫຼະ ນີ້ແຫຼະທາງຂຶ້ນສະຫວັນ. ເພິ່ງເຄີຍເຫັນເດ້ນີ້. ໃຜຢາກເຫັນທາງຂຶ້ນສະຫວັນ ມີແບບນີ້ ມາຕົງນີ້ເລີຍ. ແມ່ນ ເພິ່ງເຄີຍເຫັນຄັ້ງແລກ. ເພື່ອຄວາມປອດໄພ ຫ້າມອຸປະກອນ ເພິ່ນ ເລື່ອນໃດໆຂຶ້ນ. ອໍ ເພິ່ນກໍບອກເບິດ ຈັກກະຍານກໍບໍ່ໃຫ້ຂຶ້ນເນາະ. ຄືລົດຈັກກະຍານກໍບໍ່ໃຫ້ເອົາຂຶ້ນ ແມ່ນ ອີ່ຫຍັງກໍບໍ່ໃຫ້ຂຶ້ນ ຄືແບບອັນຫຍັງທີ່ມັນອັນຕະລາຍນະ. ນ້ອງມິມີເປັນຈັ່ງໃດເຫັນແຫຼະ? ກໍເປັນຄັ້ງແລກ. ຄັ້ງແລກ. ວ້າວ ຕື່ນເຕັ້ນບໍ່? ຕື່ນເຕັ້ນ ຕະລຶງ ບໍ່ຄິດວ່າຊິມີແບບນີ້. ຄືບໍ່ພາມາແຕ່ກີ້? ບໍ່ຄິດບໍ່ຝັນວ່າຊິເຫັນແບບນີ້ຢູ່ ແມ່ນ ເຂົ້າມາ ບົນດິນແມ່ນບໍ່? ແມ່ນ ສະຫວັນບົນດິນບໍ່ນີ້? ສະຫວັນບົນດິນ ສະຫວັນບົນດິນ. ຖ້າໃຜຢາກມາເນາະ. ວ້າວ ທຸກຄົນ ກະທາງເດີນກະສະດວກສະບາຍທຸກຄົນ. ງາມ ງາມອີ່ຫຼີທຸກຄົນ ບໍ່ຄິດວ່າຊິມີແບບນີ້. ນ້ອງມິມີສົງໄສຫຍັງບໍ່? ປ້າ ນີ້ສົງໄສແຫຼະ ໄຟເພິ່ນນີ້ຕິດຂະໜາດນີ້ ເພິ່ນເອົາເງິນໄວ້ໃສເນາະ ຈ່າຍເນາະ. ເພິ່ນມີເງິນ ອັນນ່າ ເພິ່ນມີເງິນລັດ ເນາະ ມີເງິນລັດແມ່ນບໍ່? ແມ່ນ ເງິນລັດ ເງິນລັດຖະບານເພິ່ນເສຍ. ປ້າ ແມ່ນ ຖ້າໄປບ້ານ ຄົນໄທເຂົາເຈົ້າຂາຍວິວ ນ້ອງມິມີ ເຂົາເຈົ້າຂາຍວິວ. ແມ່ນ ຄືບໍ່ໄດ້ຂາຍຊາດ ເພິ່ນຂາຍວິວ ແລະເພິ່ນກະເອົາມາຕົກແຕ່ງໃຫ້ມັນສວຍງາມ. ແມ່ນໆ ມື້ນີ້ນີ້ສວຍງາມອີ່ຫຼີ. ເອົາມາຕົກແຕ່ງໃຫ້ມັນສວຍງາມ ແລະບັດນີ້ກະເຮັດໃຫ້ມັນດຶງດູດຊາວຕ່າງຊາດມາທ່ຽວ. ແມ່ນ ດຶງດູດຊາວຕ່າງຊາດ ຫຼາຍ ໃຜມາກະມັກ ໃຜມາກະຊອບເນາະ. ຂະໜາດເຮົາມາເຫັນຍັງມັກງາມ ເບິ່ງເດ້. ແມ່ນໆ. ປ້າ ຖ້າບ້ານເຮົານີ້ບໍ່ມີເງິນເສຍເດ້ຄ່າໄຟນີ້ ແພງ ແພງ. ມັນ ເຈົ້າວ່າຈັກດອກນີ້? ໂອ້ ຫຼາຍ ຫຼາຍເດ້. ປ້າ ນັກທ່ອງທ່ຽວມາຍ່າງຫຼາຍອີ່ຫຼີເນາະ. ບໍ່ໄດ້ມີແຕ່ສ່ຳນີ້ເດ້ນ້ອງມິມີ. ແມ່ນບໍ່? ພຸ້ນ ເດີນໄປທາງນັ້ນກໍ ຍາວໄປຮອດພຸ້ນ. ແມ່ນ ໂອ້ ຍາວ ທຸກຄົນ. ເບິ່ງ ໂອ້ ບໍ່ຄິດວ່າ ເບິ່ງນີ້ ຄວາມອັນສະອາດ ແລ້ວກໍຄວາມປອດໄພນະ. ຂ້າງລ່າງເຂົາເຈົ້າກໍນອນໄດ້ ເຂົາເຈົ້ານອນໄດ້ເລີຍ ມິມີ. ມານັ່ງມານອນຫຼິ້ນເລີຍ. ມັນແບບວ່າ ມັນເປັນທຳມະຊາດ. ແມ່ນ ມັນເປັນທຳມະຊາດ. ບັນຍາກາດກໍດີເນາະ. ແມ່ນ ແລ້ວກໍໃຫ້ເຂົ້າ ຢູ່ບ້ານເຮົາແບບນີ້ມີບໍ່ນ້ອງມິມີ ທີ່ໃຫ້ເຂົ້າຟຣີແບບນີ້? ບໍ່ມີແລ້ວ ມັນບໍ່ຄ່ອຍມີສວນແບບນີ້ເນາະ. ບໍ່ມີເລີຍໄດ໋ສວນແບບນີ້. ແມ່ນ. ຜູ້ໃດມາກໍຢາກມາຖ່າຍຮູບ ທຸກຄົນຕ້ອງມາຕ້ອງນີ້ເນາະ. ແມ່ນ ງາມອີ່ຫຼີ ຄ່ະ ແບບວ່າຜູ້ບ່າວຜູ້ສາວບໍ່ ມາຖ່າຍຮູບພຣີເວດດິ້ງຊີ້ກໍງາມທຸກຄົນ ເນາະ ບັນຍາກາດ ງາມອີ່ຫຼີ ຖືວ່າດີ ໂອ້ ງຽບສະຫງົບ ຖ່າຍພຣີເວດດິ້ງ ຖ່າຍແບບ ງາມ ອັນນີ້ກໍງາມທຸກຄົນ ເບິ່ງ ສວຍມາກ ດອກໄຟຫຼາຍລ້ານດວງທີ່ເຂົາເຈົ້າມາຕິດໄວ້ນີ້ ວ້າ ສົມຄວນ ເພິ່ງເຄີຍເຫັນ ສົມຊື່ວ່າເມືອງໄທແຫ່ງຄວາມຈະເລີນ ເຂົາເຈົ້າ ເນາະ ຄວາມຈະເລີນຮຸ່ງເຮືອງຂອງເພິ່ນເນາະ ແມ່ນ ເຂົາເຈົ້ານັ່ງ ແບບວ່າມີແບບໄດ້ບັນຍາກາດເນາະ ແມ່ນ ເປັນພາໝູ່ພາເພື່ອນ ມັນເປັນບັນຍາກາດທີ່ແບບວ່າສະຫງົບ ແລ້ວກະມາແລ້ວກະແບບຮູ້ສຶກແບບ ຜ່ອນຄາຍເນາະ ແມ່ນ ຮູ້ສຶກແບບວ່າຜ່ອນຄາຍ ແລ້ວກະມີຄວາມສຸກ ມີຄວາມສຸກ ໄດ້ປົດປ່ອຍ ແມ່ນ ຄວາມທີ່ວ່າເຮົາ ຄືເຮົານີ້ນ້ອງມິ ແມ່ນ ຄືເຮົານີ້ ເຮົາເປັນແມ່ບ້ານເນາະ ເຮົາເປັນແມ່ບ້ານ ເພື່ອເຮົາຊິໄດ້ອອກມາເທື່ອໜຶ່ງ ເພື່ອເຮົາຊິໄດ້ອອກມາເທື່ອໜຶ່ງ ກໍບໍ່ແມ່ນງ່າຍໃດ ເພື່ອຊິໄດ້ອອກມາເທື່ອໜຶ່ງ ເຮົາຕ້ອງໃຊ້ເວລານີ້ໃຫ້ເປັນປະໂຫຍດ ແມ່ນ ຕ້ອງໃຊ້ເວລາໃຫ້ເປັນປະໂຫຍດ ອັນມາ ເຮົາມານີ້ກະມາໄດ້ທັງທ່ຽວ ໄດ້ທັງທ່ຽວ ໄດ້ຄວາມຮູ້ ໄດ້ຮຽນຮູ້ເນາະ ແມ່ນ ໄດ້ຫາປະສົບການເນາະ ແມ່ນໆ ອັນນີ້ກະມັນກະມືດແດ່ ແລ້ວເພິ່ນກະບໍ່ຄ່ອຍຊິມາຍ່າງ ແຕ່ວ່າເພິ່ນກໍໄປອອກກຳລັງກາຍນະທຸກຄົນ ວ້າ ໄປອອກກຳລັງກາຍ ກວ້າງອີ່ຫຼີ ໄປຮອດພຸ້ນ ຈົນຊິສຸດແສງຕາພຸ້ນແຫຼະ ໄກ ແມ່ນ ໄກ ວ້າ ວ້າ ເປັນຄັ້ງແລກ ນ້ອງມິມີເຊື່ອບໍ່ວ່າຍ່າງໄປສວນລຸມໄດ້ ອັນນີ້ຫັ້ນໃດ ແມ່ນ ເອົ້າ ມັນເຊື່ອມຕໍ່ກັນໄດ້ເດ້ ມັນເຊື່ອມຕໍ່ໄປຮອດສວນລຸມເລີຍນີ້ ແມ່ນ ເອົາ ຊັ້ນເຮົາຍ່າງໄປບໍ່ ຫຼືແນວໃດ? ມັນກະໄກພໍສົມຄວນ ໄກເຕີບບໍ່? ໄກພໍສົມຄວນຢູ່ເດ້. ອໍ ອ້າວ ເພິ່ງເຄີຍເຫັນ ແລ້ວກໍເພິ່ງມາຄັ້ງແລກ. ເປັນໄດຄັ້ງແລກ ຕະລຶງ ຕະລຶງເລີຍ ບໍ່ຄິດວ່າຊິມີແບບນີ້. ປ້າ ເຊື່ອແລ້ວບໍ່ບັດນີ້ວ່າມີຈິງ? ເຊື່ອແລ້ວ. ປ້າໂທ້ ເຊື່ອແລ້ວທຸກຄົນ. ປ້າ ມີເຊື່ອແລ້ວ. ຄືບໍ່ພາມາແຕ່ກີ້? ເອົ້າ ເຫັນແລ້ວເນາະ ງ່າຍແທ້. ມາເຫັນກັບຕາຕົວເອງກໍຕ້ອງເຊື່ອແລ້ວເນາະທຸກຄົນ ຖ້າບໍ່ເຫັນກໍບໍ່ເຊື່ອແລ້ວເນາະ. ຂ້າງຫຼັງກໍເປັນອັນນີ້ໄດ໋ນີ້ ເທີ. ມິມີ ຮະ? ຫັນໜ້າມາດູ ນີ້ ຫັນໜ້າມາດູ ຖ່າຍຮູບ. ວ້າວ ມັນແຈ້ງຕິ? ທຳໄມໄມ່ຕົງທີ່ແຈ້ງໆ? ໂອ້ ເຊື່ອແລ້ວບໍ່ວ່າມີຈິງ? ເຊື່ອແລ້ວ ໄດ້ມາເຫັນ ດ້ວຍຕົວເອງ. ຕື່ນເຕັ້ນບໍ່? ໃຫ້ມາຄັ້ງແລກ ຕື່ນເຕັ້ນບໍ່? ແລ້ວກໍວ້າ ແບບປະທັບໃຈທຸກຄົນພຸ້ນ ວ້າ ແບບສະດວກສະບາຍເນາະ ສະດວກສະບາຍ ແລ້ວກໍບັນຍາກາດດີໆ. ແມ່ນ ນີ້ທາງລ່າງມັນກໍມີອັນນີ້ນຳເດ້ນີ້. ມັນໃຫ້ເຮົາລົງໄປຍ່າງໄດ້ເດ້ນີ້. ມັນເດີນ ເປັນທາງ ເປັນອີ່ຫຍັງ ເປັນດອກໄມ້ ຖ້າຍາມກາງເວັນກໍຄືຊິງາມໄປອີກແບບເນາະ. ອັນນີ້ນະງາມ. ອໍ ເອົາເບິ່ງໃນວິວນະ ງາມໆເດ້ ຍາມຄ່ຳຄືນກໍ ມັນຕິດກັບສວນລຸມ. ຕິດກັບສວນລຸມບໍ່? ແມ່ນ. ແລ້ວມັນເປັນປ່າທຳມະຊາດເດ້ນີ້. ໂນ່ນໆ ຍ່າງໄປສວນລຸມພຸ້ນ. ອໍ ໄປທາງໃດ? ໄປພຸ້ນ. ແມ່ນ. ອໍ ນ້ອງມິມີຊິໄປບໍ່? ໄປຕົວະເນາະ ແລ້ວຊິຍ່າງໄປບໍ່ນີ້? ໄປ ຍ່າງໄປ. ຊິໄປຮອດຈັກໂມງ? ມັນໄກເຕີບບໍ່ແມ່ນບໍ່? ບໍ່ຮູ້ແຫຼະ. ແມ່ ຄົນຫຼາຍຢູ່ເດ້ລະ ເຂົາເຈົ້າມາຍ່າງກັນເນາະ. ແມ່ນ ເຂົາເຈົ້າຫຼາຍ ຫຼາຍຢູ່ ຄົນຫຼາຍຢູ່. ພຸ້ນ ໄປ ຍ່າງໄປ. ຍ່າງໄປຊະບໍ່? ຍ່າງໄປ ໄກເຕີບ ຊິພາຍ່າງ. ໄກເຕີບກໍໄປພຸ້ນຕົວະ ຄັນໄກເຕີບກະ. ວ້າ ງາມອີ່ຫຼີເນາະ ບັນຍາກາດດີໆ ທຸກຄົນ. ແມ່ນ. ມີຕົ້ນໄມ້ທຳມະຊາດເຕັມໝົດເລີຍ. ຄົນຫຼາຍອີ່ຫຼີເນາະ. ເປັນຄັ້ງແລກທີ່ນ້ອງມິມີໄດ້ມາ ເພິ່ນກໍຕື່ນເຕັ້ນທຸກຄົນ. ກວ້າງແຮງອີ່ຫຼີເນາະ. ແມ່ນ ກວ້າງແຮງ. ຂ້າງລ່າງກໍນີ້ກໍຍັງເປັນນີ້ ຕາມທຳມະຊາດເດ້. ຂ້າງລ່າງມັນເປັນທຳມະຊາດ. ຖ້າແມ່ນເຮົາມາກາງເວັນນີ້ກໍຍັງຊິລົງໄປໄດ້ເຊີຍເດ້ນີ້ເນາະ. ລົງໄດ້ ລົງໄປທ່ຽວ. ເຫັນເຂົາເຈົ້າເດີນໄງ ເຂົາເຈົ້າ ອໍ ເດີນອອກກຳລັງກາຍ. ໂອ້ ກວ້າງອີ່ຫຼີ ເບິ່ງໃນທາງເດີນນີ້ກໍກວ້າງໆເດ້. ແມ່ນ. ແຕ່ຢາກໃຫ້ບ້ານເຮົາມີແບບນີ້ເນາະ. ບ້ານເຮົານະມີແບບນີ້ຄືຊິດີເນາະ. ມັນຄືຊິເປັນໄປບໍ່ໄດ້ເດ້. ແຕ່ວ່າຕ່າງຊາດກໍຄືຊິໄປທ່ຽວບ້ານເຮົາຫຼາຍຫັ້ນນະ. ແມ່ນ. ຄວາມຈະເລີນບ້ານເຮົາກໍຊິມີຫັ້ນນະ. ໂອ້ ເຮົາຢາກຖ່າຍຮູບເດ້ຕົງນີ້. ຊາວຕ່າງຊາດກໍຫຼາຍ. ຢາກຖ່າຍຮູບຕົງນີ້ຈັງເລີຍ. ຖ່າຍຮູບໃຫ້ฉัນໜ່ອຍ. ໄດ້ຄວັນ ສວຍມາກ ສວຍມາກ ເທີ ຖ່າຍຮູບໃຫ້ສັນໜ່ອຍ ໄດ້ໄໝ? ແຄປເອົາກໍໄດ້ ຕົງໜ້າຈໍ ເທີກໍໄປຢືນໄປ ເທີໄປຢືນແລ້ວເທີແຄປເອົາເອງ. ໂອ້ ທຸກຄົນ ໂອ້ ສະເທືອນ ສະເທືອນ ສະເທືອນເຖິງຟ້າ ສະເທືອນໄປໃສ? ປ້າ ນີ້ກໍເປັນຄັ້ງແລກເດ້ນີ້ທຸກຄົນ ທີ່ມາຢືນຢູ່ຈຸດນີ້ ເປັນຄັ້ງແລກຂອງນ້ອງ ບໍ່ເຄີຍຮູ້ວ່າມັນມີຕົງນີ້ເດ້ທຸກຄົນ. ເວົ້າອີ່ຫຼີນີ້ ຄືບໍ່ພາມາແຕ່ກີ້? ໂອ້ ຄັນຊັ້ນກໍພາມາເລີຍເນາະ. ບໍ່ຄິດວ່າເຈົ້າບໍ່ເຄີຍເຫັນ. ຂ້າງຫຼັງເຂົາເຈົ້າກໍມາ ໂອ້ ບັນຍາກາດດີອີ່ຫຼີທຸກຄົນ. ບັນຍາກາດດີແຮງ. ໂອ້ ຕື່ນເຕັ້ນນະ. ເຮີ້ຍ ຕື່ນເຕັ້ນ ຕ້ອງເຮັດຈັ່ງໃດ? ຕື່ນເຕັ້ນ. ໂອ້ ຕ້ອງເຕັ້ນ. ນີ້ນະ ຂ້າງຫຼັງເຂົາເຈົ້າກໍຍັງຍ່າງໄດ້. ຕື່ນເຕັ້ນ ເຈົ້າກໍຕ້ອງເຕັ້ນ. ອໍ ຂ້າງຫຼັງກໍຍ່າງໄດ້ເນາະ. ໂອ້ ຍ່າງໄດ້ຂ້າງຫຼັງ. ໂອ້ ເພິ່ນກໍເຮັດທາງດີໆເນາະ. ແມ່ນ ຂະໜາດຢູ່ຂ້າງຫຼັງຍັງປູທາງປູນ ທາງອັນ ທາງໄປສວນລຸມ ອັນນີ້ເດ້ ທາງປູນ. ໂອ້ ນີ້ທາງໄປສວນລຸມ. ດີ ໂອ້ຍ ຊິພານ້ອງມິມິຍ່າງຂາລອຍແລ້ວແຫຼະບັດນີ້. ໄວ້ ຄັນມັນໄວກໍໄປນັ່ງລົດນັ້ນນະຕົວະ ຫຼືເຮົາຕ້ອງເດີນກັບໄປອີກ? ບໍ່ເດີນນະ. ຮະ? ບໍ່ເດີນ ໄປຕໍ່ເລີຍ. ບໍ່ເດີນ ບໍ່ເດີນ ເຮົາຊິໄປຂີ່ລົດນີ້ໃສ? ຍ່າງ. ໄກເຕີບບໍ່ນີ້? ບໍ່ໄກ 20 ນາທີ. ບໍ່ໄກກໍຍ່າງຕົວະ. ດຽວປິດຄລິບກ່ອນ. ໂອ້ ທຸກຄົນ ປ້າ ນີ້ໃຫ້ແນມວິວຂ້າງຫຼັງ. ເບິ່ງທຸກຄົນ ວິວຂ້າງຫຼັງ. ໂອ້ ໄກອີ່ຫຼີ ກວ້າງຍາວ ແບບຈົນສຸດ. ອັນນີ້ເລີຍ ສວຍງາມມາກ. ປ້າ ສວຍງາມແຮງທຸກຄົນ. ຖ້າວ່າໃຜທີ່ບໍ່ເຄີຍມານະ ໂອ້ ກໍຊິຄິດວ່າເປັນຕ່າງປະເທດ. ຍາວອີ່ຫຼີ ພຸ້ນ ໄປຮອດພຸ້ນ ເພາະວ່າມັນແບບວ່າ ຈົນສຸດພຸ້ນ. ບ້ານເຮົາມັນກໍບໍ່ມີແບບນີ້ເນາະ ມັນກໍບໍ່ໄດ້ຈະເລີນຄືຈັ່ງຊີ້. ຄົນບໍ່ຄິດວ່າຊິມີແບບນີ້. ແຕ່ຢູ່ປະເທດໄທເພິ່ນເຮັດໄດ້ທຸກຢ່າງ ກໍຄືເພິ່ນພັດທະນາທຸກເດືອນ ທຸກເດືອນ. ສະອອນເນາະ ສະອອນປະເທດໄທເນາະ ມີທີ່ທ່ຽວຫຼາຍໆນີ້. ແຮງ ຕ່າງຊາດກໍມາຫຼາຍ ແຮງ. ດຽວນີ້ ເຊື່ອເລີຍ ທຸກຄົນບໍ່ຄິດວ່າຊິມີແບບນີ້. ໃກ້ຊິວັນປີໃໝ່ແລ້ວທຸກຄົນ. ໂອ້ ບໍ່ຄິດວ່າຊິມີແບບນີ້ອີ່ຫຼີ. ບໍ່ ແມ່ນ. ນ້ອງມີ ຈົບຄລິບໃຫ້ແດ່. ຕ່າງຊາດຫຼາຍ ນັກທ່ອງທ່ຽວອີ່ຫຼີ. ເປັນຈັ່ງໃດ ມາເຫັນແລ້ວ ໄດ້ສຳຜັດຕົວຈິງລະ ຮູ້ສຶກເປັນຈັ່ງໃດ? ຮູ້ສຶກແບບປະທັບໃຈເນາະ. ປະທັບໃຈ ປະທັບໃຈ. ແມ່ນ ແລ້ວກໍເຊື່ອວ່າມີແລ້ວແບບນີ້ ຕອນແລກບໍ່ຮູ້ວ່າມັນມີອັນນີ້ເດ້. ບໍ່ ແມ່ນ ຕອນແລກບໍ່ຮູ້ວ່າມັນມີແບບນີ້. ແມ່ນ ພໍໄດ້ມາເຫັນແລ້ວ ໂອ້ ເຊື່ອແລ້ວ. ບໍ່ຢາກເຊື່ອເລີຍວ່າມັນຊິມີແບບນີ້ໃນປະເທດໄທ. ບໍ່ຄິດວ່າຊິມີແບບນີ້. ບໍ່ຄິດວ່າຊິເປັນສະພານແບບນີ້ໃຫຍ່ກວ້າງອີ່ຫຼີ ປ້າ ທຸກຄົນ. ກວ້າງແຮງ ແມ່ນ ແລ້ວກໍງາມ ງາມ. ເບິ່ງ ໄຟກໍເປີດຕະຫຼອດ. ໄຟເພິ່ນເປີດຕະຫຼອດ ເປີດກາງຄືນນະເນາະ. ໂດຍທີ່ແບບວ່າ ບໍ່ຢ້ານ ບໍ່ຢ້ານເປືອງໄຟ. ສະອອນເນາະ. ແມ່ນ ໂອເຄເດີທຸກຄົນ ສຳລັບຄລິບວິດີໂອນີ້ກໍຈະຈົບພຽງສ່ຳນີ້ເນາະ. ເຈີກັນຄລິບໜ້າ ຝາກເປັນກຳລັງໃຈ ກົດໄລກົດແຊໃຫ້ພວກເຮົາແດ່ເດີ. ນ້ອງມິມິກັບນ້ອງຂວັນຈ້າ. ສະບາຍດີ ສະຫວັດດີຄ່ະ. ສະຫວັດດີຄ່ະ.